ອັນນີ້ ມັນຖາມ. ເອົ້າ ເຈົ້າບໍ່ຈັກເຂົາບໍ່? ເຮົາບໍ່ຮູ້. ອັນນີ້ເດ້ໃຜ? ບໍ່ຮູ້. ບໍ່ຈັກແມ່ຕົວເອງອີກ. ເອີ ບໍ່ຮູ້. ອັນນັ້ນເດ້ຊະ? ບໍ່ຮູ້ ບອກເສຍແມ່ຕູ້. ພໍ່ຕູ້ເດ້? ບໍ່ຮູ້. ແລ້ວກໍວ່າ ມັນເວົ້າຄວາມລະເທິງ ເຈົ້າມາແຕ່ໃສ? ຂ້ອຍບໍ່ຮູ້ ຂ້ອຍມານຳເຂົາ. ຍັງຈັ່ງມານຳເຂົາ? ຂ້ອຍບໍ່ຮູ້ ຂ້ອຍມານຳເຂົາ ມີລາວມາລົດໄຖເຂົາ ເຂົາມາລົດໄຖເຂົາ. ເຈົ້າບໍ່ຮູ້ ຮູ້ຈັກພີ່ນ້ອງ ເຈົ້າມາເຮັດຫຍັງ? ເອີ ເຮົາມາ ເຮົາຫິວຂອງກິນ ເຮົາຈະກິນຊີ້ນ ມັນວ່ານີ້. ກິນຊີ້ນ ຢາກກິນຊີ້ນ ຊີ້ນຫຍັງຈະກິນ? ໄປກິນຊີ້ນດິບ ເຮົາກໍກິນຊີ້ນດິບ ຫວານ ຫວານ ຊີ້ນດິບນີ້ຫວານອີ່ຫຼີຫຼໍ ຊີ້ນດິບ. ເວົ້ານະ ມັນເວົ້າ. ເອີ ກິນຊີ້ນດິບ ເຄີຍກິນຊີ້ນຫຍັງ? ເຮົາເຄີຍກິນຊີ້ນໄກ່ປ່າ ຊີ້ນເປັດ ຊີ້ນໄກ່. ຫຳເອີຍ ຕ້ອມ ຫຳ ລູກ ລູກເມືອບໍ່? ຮະ? ຮູ້ຢູ່. ຮະ? ຍັງນອນບໍ່ຕ້ອມ? ຫຶ? ໄດ້ກິນແລ້ວບໍ່ໝູຫະ? ຮະ? ກິນແລ້ວ? ໄດ້ກິນແລ້ວບໍ່ໝູ? ເອີ ໄດ້ກິນແລ້ວກໍເມືອໝູ. ໄດ້ກິນແລ້ວກໍເມືອເດີ. ໝູກໍໂຕບັກໃຫຍ່ແລ້ວ ຫາກິນແລ້ວ. ກິນແລ້ວບໍ່? ກິນໝູເມືອໂລດ ກິນແລ້ວເມືອ. ກິນແລ້ວກໍເມືອເດີ. ເມືອເອົາຂາຖິ້ມໄວ້ກ່ອນ. ບໍ່ເມືອເອົາຂາຖິ້ມໄດ້ບັດນີ້. ກິນແລ້ວບໍ່? ໄປນ້ອງນີ້ລະ. ຮະ? ໄດ້ຍິນແລ້ວ ໄດ້ຍິນແລ້ວ. ຈະຮູ້ບໍ່ຂ້ອຍ? ບໍ່ຮູ້. ໃຜນີ້? ບໍ່ຮູ້ໃຜເລີຍ. ອ້າວ ໃຜນະຊະ? ຄືຫຼາຍຄົນແທ້. ບໍ່ຮູ້. ບໍ່ຮູ້. ອ້າວ ກິນແລ້ວກໍເມືອລະ ເຈົ້າວ່າກິນໝູແລ້ວກໍເມືອ. ບໍ່ທັນເມືອບໍ່? ຮະ? ບໍ່ ເມືອແລ້ວ. ມື້ເຊົ້ານີ້ ມັນຢ້ານໝໍເດ້. ອັນນີ້ບໍ່ໄດ້ເດ້ ບໍ່ໄດ້ຮູ້ຈັກຕົວເອງໄຫ້. ເຈົ້າຢ້ານໝໍ ເຈົ້າບໍ່ຮູ້ໝໍເປົ່າ ບໍ່ຮູ້ຈັກເລີຍ. ຮູ້ຈັກຢູ່ບໍ່ຕອມ? ບໍ່ຮູ້. ມີຫຍັງກໍເວົ້າໃຫ້ລູກໃຫ້ຫຼານ. ມີໃຫ້ເວົ້າແຈ້ງຫຼາຍ ເວົ້າໄດ້ພາເນຍ ເວົ້າວ່າພີ່ນ້ອງພີ່ແນງກໍໄດ້ໂຕກໍໄດ້ລູກເອີຍ ຈັກຢູ່ນະພີ່ນ້ອງກະ ແລ້ວຕາມຮີດຕາມຄອງໂຕແລ້ວນ້ອງເອີຍ ຮີດຄອງແລ້ວ ມີຫຍັງ ມີຫຍັງເວົ້າ ມາປະລະບໍ່? ເອີຍນ້ອງ ເອີຍນ້ອງແລ້ວ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ສຽງປານນັ້ນໜ້ອຍໜຶ່ງພີ່ນ້ອງ ພີ່ຫາກໍນອນຕື່ນເຈັບຫົວກີ້ນີ້. ມື້ນີ້ເຮົາຂຶ້ນໄປຖ່າຍຄລິບ ແຕ່ວ່າບໍ່ໄດ້ຖ່າຍ ຂຶ້ນໄປເຂດເຊໂປນພີ່ນ້ອງ. ອາກາດມັນຮ້ອນແຮງ ກະປິຖ່າຍປະມານ 10 ນາທີ ໂທລະສັບມັນຕັດ ກໍເລີຍບໍ່ໄດ້ຖ່າຍຄລິບມື້ນີ້. ແລ້ວກະເລື່ອງລາວກໍມີຄົນຖາມມາຫຼາຍເລື່ອງຫຼານເຂົ້າໂຮງໝໍແລ້ວພີ່ນ້ອງ. ສຽງແປກໆ ກໍຕ້ອງຂໍໂທດຂໍອະໄພຫຼາຍໆ. ເຂົ້າໂຮງໝໍອອກກະໄດ້ປະມານ 3 ມື້ຫາ 4 ມື້ໝ່ອງນີ້ແຫຼະພີ່ນ້ອງ. ແຕ່ວ່າຄລິບນີ້ນະ ກະປິຊິໄປຖາມເບິ່ງປ້າ ດຽວຊິມາເລົ່າຄ່າວໆໃຫ້ພີ່ນ້ອງຟັງ. ດຽວກະປິຊິມາເລົ່າໄທມລາຍໃຫ້ພີ່ນ້ອງຟັງ ກໍຄືຕອນແລກຫັ້ນ ຫຼານກະປິນັ້ນເຈັບແຮງພີ່ນ້ອງ ເຈັບແຮງ ກໍຄືໄປຫາໝໍຢູ່ເມືອງພີນນີ້ແຫຼະ ເຂົາເຈົ້າບໍ່ຮັບ ເຂົາເຈົ້າບໍ່ຮັບ ພັດສົ່ງຕໍ່ເຊໂປນ. ມື້ນັ້ນກໍພໍດີເຮົາໄປຮອດເມືອງນອງ ໄປດອງຂອງສາວດາແຫຼະພີ່ນ້ອງ. ຮອດເມືອງນອງບໍ່ທັນຮອດ 10 ນາທີພີ່ນ້ອງ ແມ່ຕູ້ໂທບອກວ່າ ຫຼານເຈັບແຮງນີ້ຊິເຮັດແນວໃດ? ເອົາໄປກ່ອນ ຄັນວ່າອັນນັ້ນກະ ເຮົາຍັງບໍ່ທັນ ເຮົາໄປຮອດພຸ້ນປະມານ 100 ປາຍກິໂລໝ່ອງພຸ້ນແຫຼະພີ່ນ້ອງ. ຝົນກໍກຳລັງຕົກຕອນນີ້ ມັນໄກ ກໍເລີຍເອົາໄປກ່ອນ ກໍຮັກສາຕາມປົກກະຕິຫັ້ນແຫຼະພີ່ນ້ອງ. ໄປໂຮງໝໍແລ້ວກໍຜ່າຕັດໄສ້ຕິ່ງອີ່ຫຍັງແລ້ວ ກໍຕາມທີ່ກະປິຖ່າຍຄລິບກ່ອນໜ້ານີ້ທີ່ວ່າຖ່າຍຫຼານຢູ່ໂຮງໝໍ ແລ້ວກໍອອກໂຮງໝໍມາແລ້ວພີ່ນ້ອງ. ອັນນີ້ຄລິບນີ້ຄວນໃຊ້ວິຈາລະນະຍານໃນການຮັບຊົມຫຼາຍໆເດີພີ່ນ້ອງ ເພາະວ່າມັນເປັນຄວາມເຊື່ອສ່ວນບຸກຄົນ. ເຮົາກໍຕອນແລກເຮົາກໍບໍ່ເຂົ້າໃຈວ່າເປັນຫຍັງ ກໍຍັງບໍ່ທັນໄດ້ເອົາໄປຫາໝໍ. ແລ້ວຈັກໜ້ອຍຊິໄປຖາມເບິ່ງປ້າລາຍລະອຽດອີກເທື່ອໜຶ່ງພີ່ນ້ອງ. ແຕ່ວ່າກະປິມີຄລິບສຽງ ກໍຄືຕອນປ້າໄດ້ອັດໄວ້ມື້ເຊົ້ານີ້ ດຽວຊິເປີດໃຫ້ພີ່ນ້ອງຟັງເດີ. ອັນນີ້ໄດ້ຖາມຫຼານໃຫ້ປ້າໄດ້ອັດສຽງ. ໃຫ້ພີ່ນ້ອງຟັງນຳກັນ. ຕອນນີ້ແມ່ຕູ້ຖາມພີ່ນ້ອງເອີຍ ຍັງໄດ້ຍິນນຳກັນ. ກະປີ້ກໍຍັງບໍ່ໄດ້ເບິ່ງເຕັມ ໄດ້ຟັງແປັບດຽວໜຶ່ງ. ແມ່ຕູ້ກຳລັງຖາມ. ຫຼານທີ່ວ່າເຈັບຫັ້ນແຫຼະພີ່ນ້ອງ ມື້ເຊົ້ານີ້ໂລດ. ນີ້ເປັນສຽງຫຼານ. ສາມຄົນ. ອັນນີ້ພາບເພິ່ນຖ່າຍກະເອົາກ້ອງລົງລຸ່ມອັດເປັນສຽງແລ້ວພີ່ນ້ອງ. ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າ ເຂົ້າໄປຖິ້ມ ເຂົາໄລ່ອອກຈາກບ້ານ. ຄົນໜາວຈົນລຸກພີ່ນ້ອງ. ຂ້ອຍລັກ ຄົນໜາວລຸກເລີຍ. ລັກເປັດລັກໄກ່ ເຂົາໄລ່ມາຈາກໄກ່ ເຂົາໄລ່ ມາຟັງໄປນຳກັນເລີຍພີ່ນ້ອງ ກະປີ້ຫາຟັງແຕ່ນາທີດຽວ. ຢູ່ບ້ານເຂົາລັກເປັດ ຢູ່ບ້ານນັ້ນ ຢູ່ບ້ານລັກເປັດລັກໄກ່ເຂົາ ແລ້ວເຂົາໄລ່ອອກບ້ານ. ບ້ານຫຍັງ? ເຂົາໄລ່ຂ້ອຍຫຼາຍປີແລ້ວ. ຫຼາຍປີ. ເຈົ້າຢາກຊີ້ນອີ່ຫຍັງ? ເຈົ້າຢາກອີ່ຫຍັງ? ຢາກ ຢາກກິນໝູ. ເອົາມາໃສ່. ຂ້ອຍກິນດິບ ຂ້ອຍກິນດິບ ຊີ້ນນີ້ນະກິນດິບ. ຢາກກິນໝູດິບ. ຊີ້ນໄກ່ ຊີ້ນໝູ ບໍ່ເຄີຍຊີ້ນໝູດິບ. ຈັບຍາກ ຊີ້ນ ຈັບຍາກ. ຫຍັງຈັບງ່າຍ? ໄກ່ຈັບງ່າຍ ໄກ່ປ່າ. ໄກ່ປ່າ. ເຂົາໄລ່ຂ້ອຍອອກຈາກບ້ານ. ເຂົາເຈົ້າໄລ່ອອກຈາກບ້ານພີ່ນ້ອງ. ອ້າວ ຄົນໜາວລຸກຕະຫຼອດເລີຍ. ພີ່ນ້ອງ ກໍຄືແມ່ຕູ້ກັບປ້າຫັ້ນຖາມວ່າມາແຕ່ໃສ ມາແຕ່ໃສ ຢູ່ບ້ານໃດ. ໜ້າຈະເປັນຊົນເຜົ່າລາວເທິງ ທີ່ຊົນເຜົ່າທີ່ເຮົາໄປຖ່າຍຄລິບຕະຫຼອດແຫຼະພີ່ນ້ອງ. ກໍສັນນິຖານວ່າເປັນປອບຫັ້ນແຫຼະພີ່ນ້ອງ ເຂົາເຈົ້າໄລ່ອອກຈາກບ້ານ. ດຽວຊິເລົ່າຄ່າວໆນິດໜຶ່ງຈາກການຟັງຄລິບນີ້ ຢ້ານພີ່ນ້ອງບໍ່ເຂົ້າໃຈ. ເຂົາເຈົ້າໄລ່ອອກຈາກບ້ານນະ ເຂົາເຈົ້າເອົາໄປຖິ້ມຫັ້ນແຫຼະພີ່ນ້ອງ. ຄົນທີ່ວ່າມາເຂົ້າ ທີ່ວ່າກໍຖືກເຂົ້າຫັ້ນແຫຼະພີ່ນ້ອງ. ມີຂອງເຂົ້າໂຕ ຄົນອ່ອນແອເດ້ ຫາກໍອອກແຕ່ໂຮງໝໍ ບໍ່ທັນໄດ້ມັດແຂນ ບໍ່ໄດ້ອີ່ຫຍັງ. ອັນນີ້ກໍເປັນຄວາມເຊື່ອ ຄວາມເຊື່ອຂະໜາດນີ້ແຫຼະພີ່ນ້ອງເອີຍ. ຕອນແລກເຮົາກໍຟັງບໍ່ມີຄລິບສຽງນີ້ ພວກພີ່ກໍບໍ່ໄດ້ເຊື່ອໃດ໋. ຫຼານນະບໍ່ເຄີຍເວົ້າພາສາລາວເທິງຈັກເທື່ອດອກພີ່ນ້ອງ ບໍ່ຮູ້ ບໍ່ເຄີຍໄປຊ້ຳ. ແຕ່ວ່າເວົ້າພາສາລາວເທິງ ແຕ່ພວກພີ່ກໍບໍ່ຮູ້ວ່າອັນນັ້ນຫຼືບໍ່. ເອົ້າ ເຮົາກົດຜິດລະ ຄລິບຮອດໃສເດ້. ໂອ້ ພີ່ນ້ອງເອີຍ ເຫັນມື້ນີ້ກໍບໍ່ໃຊ່ວ່າຈະກິນໝູ ປ້າກໍໄປຊື້ໝູຊື້ຫຍັງມາ ໝູວ່າມັນກິນ ໜ້າຈະບໍ່ເຄີຍກິນລະເວົ້າຫັ້ນນະ. ຟັງມາຮອດເມື່ອກີ້ນີ້ ມັນຈັບຍາກ ໝູລາວກິນນະ ເຄີຍກິນແຕ່ໄກ່. ມານະ ຈັກມາແຕ່ບ້ານໃດ ດຽວຟັງຄລິບສຽງຕໍ່ພີ່ນ້ອງເອີຍ. ເຂົາໄລ່ຂ້ອຍອອກຈາກບ້ານ. ອອກຈາກບ້ານ. ສຽງບໍ່ແຊກເລີຍ. ກໍໄດ້ ຕົວເອງກໍໄດ້ ຕົວເອງກໍໄດ້ ຕົວໃຫຍ່. ເຈົ້າກໍບໍ່ມີພໍ່ມີແມ່ບໍ່? ບໍ່ມີ ມີແຕ່ແມ່ເສຍໄປແລ້ວ. ແມ່ເສຍແຕ່ນ້ອຍ ຢູ່ກັບແມ່ ຢູ່ກັບແມ່ເຈົ້າ. ມີພໍ່ເພິ່ນ ໝູ່ກໍລັກ ໄລ່ອອກຈາກບ້ານ ຫຼາຍຄົນ ຫຼາຍຄົນ ທຸກຄົນ ເຂົາມີເງິນ. ເຈົ້າຄາມືຢູ່ບໍ່ ເປັນນີ້ນະ ຄາຂີ້ມືເຈົ້າ ເຈົ້າບໍ່ມາຈັກເທື່ອເດີ. ເຈົ້າບໍ່ມາຈັກເທື່ອ. ເຄີຍສູບຢາບໍ່? ເຄີຍ ເຄີຍສູບຢາ ຢາປຸກບໍ່ເຮືອນ ມັນມີເສັ້ນ ມີຢາບໍ່ເສັ້ນ ຢາເມື່ອຍ ຮະ? ຢາເມື່ອຍ ຊິມາ ເຄີຍເຫັນຢາມາກ່ອນ ຢາມາກ່ອນ ເຄີຍເຫັນຢາມາເນາະ. ໂອ້ ມັນມາ ຈະມາເຂົາບໍ່? ຈະມາໃສ ຈະມາໃສ? ພຸ້ນບໍ່? ພຸ້ນບໍ່? ຈະເຮັດໄດ້ບໍ່? ປ້ອນເຂົ້າແລ້ວເລືອດນີ້ແຫຼະ. ຟັງກັນ. ຊານເວົ້າ ຫົວຫັກກໍບໍ່ຈັກນີ້ລະ ຫຶ? ຫຶ? ມັນຈະອອກແລ້ວຕອນນີ້ນະ. ເອົາ ເຮັດໄດ້ໃດ? ເຮັດໄດ້ໃດລູກ? ຮະ? ຍັງ ມີການອອກແລ້ວຕອນນີ້ນະ ຫາກໍຮູ້ສຶກໂຕ. ໃນຄລິບກໍຈົບພີ່ນ້ອງ ກໍຄື ກໍບໍ່ຕ້ອງໄດ້ເວົ້າຫຼາຍເທື່ອແດ່ ເພາະວ່າຄລິບນີ້ຕ້ອງໃຊ້ວິຈາລະນະຍານໃນການຮັບຊົມ. ເລື່ອງແບບນີ້ນະ ກໍບໍ່ເຄີຍເຊື່ອເລີຍນະພີ່ນ້ອງເອີຍ. ໄປແຕ່ລະບ່ອນ ແຕ່ລະບ່ອນນະ ກໍຈະເວົ້າແບບນີ້ແຫຼະ ໄປຫັ້ນແຫຼະ ກໍບໍ່ຄ່ອຍເຊື່ອປານໃດເນາະ ບໍ່ຮູ້ບໍ່ເຫັນຫັ້ນນະ. ເຈັບແຮງເດ້ພີ່ນ້ອງ ຫຼັງຈາກທີ່ວ່າອອກໂຮງໝໍ ເຈັບ ເຈັບອີ່ຫຼີຫຼໍ. ເມື່ອວານນີ້ກໍ ເມື່ອຄືນນີ້ກໍເຈັບ ໂທບອກ ໜ້າຈະເປັນປະມານມື້ກ່ອນນີ້ ເຈັບແຮງ ຢາກໄປໂຮງໝໍ ໄປໂຮງໝໍພັດລົດເຮົານະ ບໍ່ມີນ້ຳມັນພີ່ນ້ອງເອີຍ. ແຕ່ວ່າເຮົາບໍ່ໄດ້ຢູ່ເຮືອນຫຼັງນີ້ ຄືຢູ່ບ້ານທີ່ພວກພີ່ຢູ່ນີ້ນະພີ່ນ້ອງ ປະມານ 6 ໂມງ ຫຼືວ່າ 7 ໂມງ ໝ່ອງນີ້ແຫຼະ ປ້ຳນ້ຳມັນປິດໝົດ ຮ້ານຂາຍເຄື່ອງອີ່ຫຍັງມັນກໍຈະປິດໝົດ. ບາດນີ້ລົດເຮົານະ ນ້ຳມັນເບິດ. ມື້ນັ້ນເຮົາຂຶ້ນໄປຊາຍແດນ ໄປເຮືອນໂຕຜູ້ພິການນັ້ນນະພີ່ນ້ອງ ໃຊ້ 300,000 ມື້ນັ້ນພໍດີ ໃຄແຕ່ຮອດເຮືອນນັ້ນແຫຼະ ແຕ່ວ່າໃຫ້ອອກມາຮອດນີ້ກໍໜ້າຈະບໍ່ຮອດແລ້ວ ມື້ນັ້ນນະນ້ຳມັນ ກໍເລີຍວ່າຍັງບໍ່ໄດ້ໄປ ພາກັນລົດຈັກໄປກ່ອນໄດ້ບໍ່ ຄັນວ່າເຈັບແຮງນີ້ຢ້ານບໍ່ລອດ. ຫຼານກໍເວົ້າເດ້ ເຮົາບໍ່ຢາກຕາຍ ເຮົາບໍ່ຢາກຕາຍ ແມ່ ເຮົາບໍ່ຢາກຕາຍ. ດຽວໄປຖາມເບິ່ງປ້ານຳກັນພີ່ນ້ອງເອີຍ ກໍເປັນບໍ່ຊ່າງຊິເວົ້າແຫຼະ ຕາມໃຫ້ພາບບັນຍາຍເລີຍພີ່ນ້ອງ ຊິເປັນແນວໃດຕໍ່. ມື້ນີ້ໜ້າຈະຂາໝູ ກໍພໍດີມາແຕ່ເຊໂປນ ແລ້ວກໍຮອດຫ້ອງແລ້ວກໍຫຼັບເລີຍ ບໍ່ໄດ້ຮູ້ອີ່ຫຍັງເລີຍພີ່ນ້ອງ ຈັກເພິ່ນເຮັດອີ່ຫຍັງແດ່. ຕອນນີ້ຝົນກໍມິດໆ ມິດໆ ຢູ່ພີ່ນ້ອງເອີຍ. ອັນນີ້ເປັນຫຼານທີ່ວ່າເຈັບ. ເອົ້າ ສະບາຍດີທ່ານຜູ້ຊົມແດ່ຕ້ອມ. ສະບາຍດີ. ໄມຕິດໄມໃຫ້ມັນ. ເປັນແນວໃດດຽວນີ້ ເຊົາເຈັບລະ? ເຊົາເຈັບແລ້ວ ເຊົາເຈັບແຕ່ເຊົ້າ. ມື້ເຊົ້ານີ້ເຈັບແມ່ນບໍ່? ແມ່ນ. ກໍຄືມື້ນີ້ນະ ເຮົາມາແຕ່ເຊົ້າເດ້ພີ່ນ້ອງ ຊິພາໄປຫາໝໍ ພາໄປຫາໝໍແຫຼະ ຄືເຈີໂຕປ້າອັດຄລິບແບບນັ້ນແຫຼະ ກ່ອນໜ້ານີ້ປະມານຊົ່ວໂມງດຽວພີ່ນ້ອງ. ຕອນນີ້ຍັງເຈັບບໍ່? ບໍ່ ຕອນນີ້. ອອກໂຮງໝໍຈັກມື້ລະ? ເກືອບເຂົ້າ 2 ອາທິດແລ້ວ. 2 ອາທິດບໍ່ຮອດຕ້ອມ. ຮະ? ອອກແຕ່ໂຮງໝໍໄດ໋. ອອກແຕ່ໂຮງໝໍ. ວັນທີ ວັນທິດບໍ່? ທິດລະ ທິດລະມື້ນີ້ແຫຼະ. ວັນທິດແລ້ວນີ້. ປະມານສີ່ມື້ ມື້ນີ້ວັນພະຫັດ. ແມ່ນບໍ່? ຈົນຈ່ອຍຕອມເອີຍ ເປັນໄປຜ່າຕັດໄສ້ຕິ່ງ ແລ້ວກໍຄືອອກໂຮງໝໍມາແລ້ວເປັນແບບໃດຕອມ? ເຈັບ. ເຈັບ. ເຈັບນີ້ເຈັບອັນເກົ່າບໍ່? ແມ່ນ ເຈັບ ມັນເຈັບໝ່ອງນີ້ ໝ່ອງນີ້ລະ ມັນມາພີ້ ມາພີ້ ຖ້ານ້ຳມົນໝໍບໍ່ ແລ້ວມັນມາພີ້ຕໍ່ ຍ້າຍໄປຍ້າຍມາ. ຍ້າຍໄປຍ້າຍມາ ຂ້າງໆ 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 ຂ້າງໆ. ແມ່ນ. ເຈົ້າໄປຫາໝໍອັນນັ້ນບໍ່? ຫາໝໍຕາມບ້ານນີ້. ແມ່ນ. ແຕ່ວ່າຊິໄປໂຮງໝໍເມືອງພີນນີ້ ມັນກໍໄປບໍ່ໄດ້ ໝໍເພິ່ນຮັກສາບໍ່ໄດ້ພີ່ນ້ອງເອີຍ. ຕ້ອງໄດ້ໄປໂຮງໝໍເຊໂປນ ຫຼື ໂຮງໝໍສະຫວັນນະເຂດ ໂຮງໝໍເມືອງກັບໂຮງໝໍແຂວງ. ຍ້າຍໄປຍ້າຍມາ ໝໍອັນນັ້ນເພິ່ນເອົານ້ຳມົນໃສ່ແລ້ວຍ້າຍໄປທາງຫຼັງ. ແມ່ນ. ບໍ່ ແມ່ເອົານ້ຳມົນໝໍແບບຢູ່ເຫຼົ້າ ແລ້ວມັນທາ ເຈັບ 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 ທາໝ່ອງນີ້ ມາປ່ຽນໝ່ອງນີ້ ທາໝ່ອງນີ້ ມາປ່ຽນໝ່ອງນີ້ ປ່ຽນໄປປ່ຽນມານະ ຍາມທາ. ເຈັບ ມັນເຈັບແຮງບໍ່? ແຮງ ຈົນຮ້ອງໄຫ້. ຈົນໄຫ້. ແມ່ນ. ຈັກມື້ຕອມເຈັບມັນ? ຈັກ ຄືວ່າ ຕັ້ງແຕ່ອອກໂຮງໝໍແລ້ວ ຕັ້ງແຕ່ອອກໂຮງໝໍແລ້ວກໍເຈັບຄູ່ມື້ເລີຍແມ່ນບໍ່? ບໍ່ ອອກໝໍມາກະ ຍັງບໍ່ເຈັບ. ມື້ແລກຫັ້ນບໍ່ເຈັບ ມື້ແລກບໍ່ເຈັບ ບໍ່ເຈັບ ສອງມື້ບໍ່ເຈັບ. ໃຊ້ຊີວິດປົກກະຕິແມ່ນບໍ່? ມື້ທີສາມມາເຈັບ ມື້ທີສາມມາເຈັບ ມື້ທີສີ່ບໍ່ເຈັບ ມື້ທີຫ້າເຈັບ ມື້ນີ້ແຫຼະທີ່ເຈັບ ມື້ທີສາມບໍ ເຈັບແຮງ ເຈັບກາງຄ່ຳ ຕອນ 4 ໂມງ ເຈັບແລ້ວໄປຫາໝໍເພິ່ນ ດີແລ້ວ ມີແຮງຂຶ້ນ ບັດແລ້ວເດີນໄປ ລົງໄປຍ່ຽວ ພໍມີແຮງແລ້ວເພິ່ນຍ່ຽວກິນ ຮາກອອກ ຮາກອອກ ໄປຍ່ຽວເພິ່ນ ຂຶ້ນມານຶກ ໜັກແຂ້ງ ໂອ້ ໜັກແຮງ ເບິ່ງຂວາ ໜັກເຈັບ. ໜັກແຂ້ງນະ? ໜັກແຂ້ງ ໜັກແຮງ ໜັກເຈັບແບບກວ່າອີກໂຕໜັກຫຼັງ ຕອນໄປປົວທຳອິດ. ລົງໄປປຶບ ປໍ ເຈັບແທ້ເຈັບວ່າ. ບັດຕອນເຂົ້າໂຮງໝໍບໍ່ໄດ້ເຈັບແຂ້ງແມ່ນບໍ່? ບໍ່ເຈັບແຂ້ງ ເຈັບຫຼັງ ເຈັບຫຼັງກ່ອນມາເລີຍ. ແມ່ເຈັບຫຼັງ ບີບຫຼັງໃຫ້ແດ່ ບີບຫຼັງແລ້ວບໍ່ເຊົາ ຫຼັງແລ້ວກໍບໍ່ເຊົາ ເດີນໄປເບີດເຈັບ ເຈັບຂຶ້ນ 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 ມັນມາພີ້ບັດນີ້ ເຈັບແຮງ ຕອນນີ້ວ່າຊິອອກແລ້ວມື້ວັນເສົາ ເຈັບແຮງຂຶ້ນມື້ວັນເສົາ ໂອ້ ເຈັບແຮງ ເຈັບແຮງ. ແລ້ວບັດນີ້ມື້ເຊົ້ານີ້ນະເຈັບແຮງບໍ່? ແຮງ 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 ແຮງອີ່ຫຼີມື້ເຊົ້າ ຈົນເຮົາຂ້ຽວມາແຫຼະພີ່ນ້ອງ ມື້ເຊົ້ານີ້. ມຶງຮູ້ສຶກຢູ່ ອັນເປັນຫຍັງ ແຕ່ບໍ່ຈື່ຫຍັງ ຈະ ມຶງເປັນອັນນີ້ ຢາກກັດ ຢາກຫຍັງ ແບບນີ້ຕະຫຼອດ ຈຸ່ມມືຕະຫຼອດ. ຈຸ່ມນະຢາກກັດ ແຕ່ຕູ້ບໍ່ໃຫ້ກັດ. ມີສະຕິແດ່ ບໍ່ມີສະຕິແດ່ລະ ເຄິ່ງໜຶ່ງ ບໍ່ເຄິ່ງໜຶ່ງ. ຮູ້ເມື່ອບໍ່ຕອນອັນນັ້ນ? ປະມານຈັກໂມງວະ? 8 ໂມງນີ້ແຫຼະ 8 ໂມງ 4 ນາທີ. ຮູ້ເມື່ອບໍ່ຕອນນັ້ນ? ຮູ້ຢູ່ ຮູ້ບໍ່ຫຼາຍ ຕອນຍັງເອີ້ນພໍ່ແມ່ໄດ້ ພໍ່ແມ່. ແຕ່ວ່າເວົ້ານີ້ ເວົ້າ ຮູ້ບໍ່ວ່າເວົ້າອີ່ຫຍັງໄປແດ່? ກໍຄືຕາມທີ່ຄລິບທີ່ເຮົາເປີດໄປຫັ້ນ. ບໍ່ຮູ້ ບໍ່ຈື່. ບໍ່ຈື່ຫຍັງເລີຍ. ຈົນຖາມ ຄຳຖາມແມ່ຕູ້ວ່າແນວໃດຕອນຮູ້ເມື່ອຫັ້ນ? ແມ່ຕູ້ ແມ່ເຮົາຖາມກ່ອນ ຕ້ອມກິນບໍ່ໝູ ຕອນດີເຈັບຫັ້ນນະ ດີເຈັບຕອນເຊົ້ານະ 8 ໂມງ 4 ນາທີນະ ແມ່ຖາມ ກິນບໍ່ໝູ ບໍ່ເນາະ ກິນໄດ້ຈະກິນ ກິນບໍ່ໄດ້ ເຈັບສະຕິງຢູ່ ກິນບໍ່ໄດ້ ກິນໄດ້ແຕ່ເຂົ້າປຽກ. ແມ່ຖາມໄປຖາມມາ ແມ່ຖາມຄົນ ຖາມຜູ້ອື່ນ ຜູ້ອື່ນຈື່ຢູ່. ຕອນແລກຍັງຮູ້ສຶກຢູ່ ຍັງຖາມກິນໝູລະ ຮູ້ສຶກ ແລ້ວບາດນີ້ອີກປະມານ 8 ໂມງ 10 ນາທີແມ່ນບໍ່ ຫຼືວ່າ 8 ໂມງເຄິ່ງນີ້ແຫຼະ ບໍ່ຮູ້ສຶກໂຕແລ້ວຕອນນັ້ນ? ບໍ່ອີ່ຫຍັງ. ງົງເລີຍແມ່ນບໍ່? ຮູ້ສຶກໂຕຂຶ້ນມາແລ້ວງົງເລີຍ. ແມ່ນ ບໍ່ຮູ້ຈັກອີ່ຫຍັງ ອີ່ຫຍັງກໍບໍ່ຮູ້ ເວົ້າໄປຫຍັງບໍ່ຮູ້ເບິດ ເວົ້າຂ້າເວົ້າຫຍັງ ຮູ້ຈັກແຕ່ແມ່ເວົ້າລາວເທິງ ເວົ້າຫຍັງບໍ່ຮູ້ ແຕ່ຕະຫຼົກ. ເວົ້າພາສາລາວເທິງອີກ. ເວົ້າພາສາລາວເທິງກໍອອກລາວ ແມ່ວ່ານີ້ ແຕ່ເຮົາບໍ່ຮູ້ວ່າເປັນຫຍັງ ເປັນຫຍັງ ວ່າຢູ່ ເອົາໝູມາຫຍັງ ຄັນກໍມາຫຍັງ ເຮົາເຈັບຕົວນີ້ມີແຕ່ເປົ່ານີ້ແລ້ວກໍແລ້ວ ກໍປົກກະຕິ. ເອົາໝົວອີ່ຫຍັງມາ. ອັນນີ້ເຮັດກະທົງ. ແລ້ວອັນນີ້ກໍຄືຫວ່ານທີ່ວ່າແມ່ຕູ້ປ້າເພິ່ນເອົາມາມັດໄວ້ ຫວ່ານກັນປອບຫັ້ນແຫຼະພີ່ນ້ອງ. ໜ້າຈະໄຄແລ້ວບັດນີ້ນະ ກິນໝູກິນຫຍັງ. ມື້ນີ້ຂ້າໝູແດ່ແມ່ນບໍ່? ຂ້າໝູໂຕໜຶ່ງ. ເອົາ ດຽວອ້າຍຊິໄປຖາມເບິ່ງແມ່ເຈົ້າເດີຕ້ອມເດີ. ໂດຍ. ພໍດີປ້າມາ. ເອົາ ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ. ເອົາ ຍັບໄປນັ່ງພຸ້ນກໍໄດ້. ກໍຄືມື້ເຊົ້ານີ້ປະມານຈັກນາທີພໍ່ເຖົ້າ? 8 ໂມງ 4 ນາທີ 8 ໂມງ 4 ນາທີ. ເລີ່ມຕົ້ນເປັນເຈັບຫັ້ນນະ. ເຈັບ ແມ່ກໍເຈັບທຳມະດາຢູ່ແມ່ ຮູ້ຈັກເຈັບ. ເອີ ເຈັບ ເຈັບໃສ່ລູກ ເຈັບອີກແລ້ວເຈົ້າຫາ. ກິນເຂົ້າແລ້ວພັດເຈັບ. ແຕ່ເກົ່າເຈົ້າບໍ່ເຈັບບໍ່ລູກ? ບໍ່ ເຂົາບໍ່ໄດ້ເຈັບ. ແລ້ວກໍເຈັບແຮງເຮົາ ແຮງເຮົາ ແຮງເຮົາ ເຈັບແຮງແລ້ວບັດນີ້ ແຮງແລ້ວກໍ ໂອ້ຍ ໂອ້ຍ ມີດອກຄລິບມັນຖ່າຍໜ້ອຍໜຶ່ງ ໜ້ອຍໜຶ່ງ ບໍ່ຫຼາຍ. ຄລິບມັນຖ່າຍຢູ່ ແລ້ວກໍເຈັບ ຂີ້ຕົວະ ແລ້ວແບບວ່າເອົາບໍ່ລະໄປສະຫວັນ. ໄປໃສຂ້ອຍ ຂ້ອຍບໍ່ຢາກໄປສະຫວັນ ຂ້ອຍຢ້ານ ຂ້ອຍຢ້ານ ຂ້ອຍບໍ່ໄປ ຂ້ອຍຢ້ານ. ບໍ່ ແລ້ວຕອນນີ້ບໍ່ຮູ້ສຶກໂຕແລ້ວຕອນນັ້ນເນາະ? ຕອນນັ້ນກໍຮູ້ສຶກໂຕຢູ່ ແຕ່ຂ້ອຍຢ້ານ ແຕ່ຂ້ອຍບໍ່ຢາກໄປ ຂ້ອຍຢ້ານ. ເອົາຂ້ອຍໄປເຮັດຫຍັງ? ໄປປັດຄໍ ວ່າຊີ້ແຫຼະ. ປັດຄໍອີ່ຫຍັງໃນຕົນໃນໂຕ ເຈົ້າຈະເປັນຫຍັງດຽວນີ້ ມີແຕ່ເຈັບກັບເຈັບ ແມ່ວ່າ. ບໍ່ ຂ້ອຍຢ້ານ ຂ້ອຍຢ້ານ ຂ້ອຍບໍ່ໄປ ຂ້ອຍຢ້ານ. ໄປບໍ່ເອົາໃຜໄປນຳໄດ໋ ເພິ່ນວ່າ. ເອົາ ເປັນຫຍັງບາດນີ້? ເອົາລຸງແລ້ວ ລຸງເຊໂປນ ເອົາໝໍ ຂີ້ຕົວະວ່າຊິເອົາບໍ່ລະ ໄປເອົາໝໍເຊໂປນ ເອົາລຸງຫັ້ນແຫຼະ. ຜູ້ຄົນຊິບໍ່ຮູ້ວ່າເປັນຫຍັງ ເລີ່ມຕົ້ນເປັນຫຍັງ ເປັນຫຍັງຈັ່ງວ່າຊັ້ນ. ຜູ້ກໍບໍ່ຮູ້ ແມ່ນກາງຄືນ ກາງຄືນກໍຊິຮູ້ຢູ່ ມື້ເທິງກໍບໍ່ຮູ້ນະ ວ່າແມ່ນກາງຄືນແມ່ນອີ່ຫຍັງ. ກໍເລີຍວ່າ ບໍ່ໄປເອົາແລ້ວ ຢ້ານ ຂ້ອຍຢ້ານ ຂ້ອຍຢ້ານ ຂ້ອຍຍອມແລ້ວ ຂ້ອຍຍອມມັນນົບ ຂ້ອຍຍອມແລ້ວ ຂ້ອຍຍອມ ໂອ້ຍ ເອົາ ເຈົ້າຢ້ານເຮັດຫຍັງ ຢ້ານເຈົ້າມາເຮັດຫຍັງ? ມັນກໍບໍ່ບາກ ຈະມາເຮັດຫຍັງແມ່ວ່າ ມັນແຮງເຈັບ ເຈັບແຮງເຂົ້າ ແຮງເຂົ້າ ແລ້ວກໍເລີຍພໍ່ກໍໄປເອົາໝໍຢູ່ຈຳຫ້າ. ໝໍຈຳຫ້າກໍໄປເອົາ ໄປຫາງົວເພິ່ນ ໄປເອົາລຸງແດງຢູ່ບ້ານ ຢູ່ນີ້ ພໍ່ເຖົ້າໄປເອົາ ມັນຮູ້ໄດ໋ ໄປເອົາໝໍຫາ ບໍ່ໄດ້ບອກມັນກໍມັນຮູ້ ບໍ່ໃຫ້ເອົາໃຜມາ ມັນວ່າ ຂ້ອຍຢ້ານ ມັນວ່າແນວນັ້ນ. ພໍດີຄາວໜຶ່ງໄປເອົາໝໍ ອັນນີ້ໝໍຜູ້ມານີ້ແຫຼະ ກໍເອົາມາເປົ່າ ເປົ່າກໍມັນຢ້ານແລ້ວ ມັນເຫັນໝໍປັບຮອດ ພໍ່ເອົາໝໍມາ ຢ່າເອົາມາເດີ ຜູ້ນັ້ນຢ່າເອົາມາ ຂ້ອຍຢ້ານຜູ້ນີ້ ຂ້ອຍຢ້ານຜູ້ນີ້ ຢ້ານຜູ້ນີ້ ໃຜຊິ ໂອ້ຍ ບໍ່ຮູ້ຄົນ ບໍ່ຈັກເຂົາ ຂ້ອຍຢ້ານ. ມາໃກ້ແລ້ວກໍຄືເວົ້າແລ້ວເນາະ ແມງອັນນີ້ມັນຢ້ານ ຢ້ານໝໍ ໝໍເປົ່າ ໝໍຜີຫັ້ນນະ. ໝໍຜີເປົ່າ ຄືແມງກາງຄືນ ເຂົາຢ້ານ. ແລ້ວກະຄາວໜຶ່ງກໍໄປເປົ່າຢູ່ຫັ້ນ ພວກຕຽງຫັ້ນ ແຕ່ຕຽງໄຟວັນນັ້ນແຫຼະ ອຸ້ມມາເຮືອນພີ້. ທີນີ້ເຮົາມີຄລິບມັນ ຖ່າຍໜ້ອຍໜຶ່ງ ມັນກໍຢ້ານ ຢ້ານໝໍເຮັດກັບມັນນົບ ໂອ້ຍ ຢ່າ ຢ່າ ຂ້ອຍຢ້ານ ຂໍໂທດແລ້ວ ຂ້ອຍຢ້ານແລ້ວ ຂ້ອຍຢ້ານແລ້ວ ມັນເວົ້າຫັ້ນນະ ຕາມພາສາມັນນັ້ນແຫຼະ. ມັນບໍ່ຮູ້ສຶກໜຶ່ງດອກຕອນນີ້ ບໍ່ຮູ້ສຶກຕົວເອງເປັນຫຍັງ ຕ້ອມນະບໍ່ຮູ້ສຶກແລ້ວ ບໍ່ຮູ້ສຶກ. ຕໍ່ມາກະເປົ່າແລ້ວມັນຢ້ານ ມັນອອກແຕ່ກະໂຕໜ້ອຍໜຶ່ງ ດີກະບໍ່ອອກບາດນີ້ ເຂົ້າມາໃໝ່ ທຳໄມ ໃຜອັນນີ້ ເຂົາເຮັດຫຍັງອັນນີ້ ເຂົາໄຕ້ອີ່ຫຍັງ ເຂົາເຮັດຫຍັງນີ້ ທຽນຫັ້ນນະ ໄຕ້ທຽນເປົ່າມັນຫັ້ນ ມັນວ່າ ເອີ ເຂົາອຸ່ນຍຸງເນາະ ເອີ ອຸ່ນຍຸງ ແມ່ກໍວ່າ ອຸ່ນຍຸງ ອຸ່ນຍຸງ ໄປຢູ່ຫັ້ນ ອູ່ ລົງໄປຢູ່ອູ່ ໂອ້ຍ ໄປຢູ່ອູ່ແລ້ວຂ້ອຍຮ້ອນ ມັນວ່າ ຂ້ອຍຮ້ອນ ໄປຢູ່ບ່ອນສະບາຍກ່ອນ ໄປກ່ອນ ມັນກໍຍ່າງຕຶກໆໄປໂລດແຫຼະ. ຖາມ ໃຜອັນນີ້ ມັນຖາມ ເອົ້າ ເຈົ້າບໍ່ຈັກເຂົາບໍ່? ເຮົາບໍ່ຮູ້. ອັນນີ້ເດ້ໃຜ? ບໍ່ຮູ້. ບໍ່ຮູ້ຈັກແມ່ຕົວເອງອີກ. ເອີ ບໍ່ຮູ້. ອັນນັ້ນເດ້ຊະ? ບໍ່ຮູ້ ບອກຊິໃຫ້ແມ່ຕູ້ ພໍ່ຕູ້ເດ້? ບໍ່ ບໍ່ຮູ້. ເອີ ຄາວໜຶ່ງ ແລ້ວກໍວ່າ ມັນວ່າຂ້ອຍມາເທິງ ເຈົ້າມາແຕ່ໃສ? ຂ້ອຍບໍ່ຮູ້ ຂ້ອຍມານຳເຂົາ. ຍັງຈັ່ງມານຳເຂົາ? ຂ້ອຍບໍ່ຮູ້ ຂ້ອຍມານຳເຂົາ ມີລາວມາລົດໄຖເຂົາ ເຂົາມາລົດໄຖເຂົາ. ເຈົ້າບໍ່ຮູ້ ຮູ້ຈັກພີ່ນ້ອງ ເຈົ້າມາເຮັດຫຍັງ? ເອີ ເຮົາມາ ເຮົາຫິວຂອງກິນ ເຮົາຈະກິນຊີ້ນ ມັນວ່ານີ້ ກິນຊີ້ນ ຊີ້ນຫຍັງຈະກິນ? ໄປກິນຊີ້ນດິບ ເຮົາກໍກິນຊີ້ນດິບ ຫວານ ຫວານ ຊີ້ນດິບນີ້ຫວານອີ່ຫຼີຫຼໍ ຊີ້ນດິບ. ເວົ້ານະ ມັນເວົ້າ ເອີ ກິນຊີ້ນດິບ. ເຄີຍກິນຊີ້ນຫຍັງ? ເຮົາເຄີຍກິນຊີ້ນໄກ່ປ່າ ຊີ້ນເປັດ ຊີ້ນໄກ່. ເຄີຍກິນຊີ້ນເປັດ ຊີ້ນໄກ່ ຊີ້ນຟານ. ຊີ້ນຟານດຽວເຄີຍກິນ ຊີ້ນໝູເຮົາບໍ່ເຄີຍກິນ. ອຸ້ຍ ເຮົາຢາກເດ້ ຢາກເດ້ ຢາກກິນເດ້ ຢາກແຊບໆ ຢາກກິນເດ້ ຫວານຈ່ອຍໆ ເຮົາຢາກເດ້ ວ່ານີ້. ກິນ ແລ້ວກໍ ຢາກກິນດິບເດ້ ຢາກກິນສຸກ ກິນດິບ ຢາກກິນດິບ. ແລ້ວກໍວ່າລົດໃຫຍ່ມາ ລົດອັນຫຍັງລະ ລົດແກ່ໄມ້ ລົດສະແລວ ມັນວ່າ ໂຕບັກໃຫຍ່ ໂຕອີຫຍັງບັກໃຫຍ່ນະ ເຈົ້າເຄີຍເຫັນບໍ່? ເຮົາບໍ່ເຄີຍເຫັນ. ເຈົ້າເຄີຍເຫັນ? ເຮົາບໍ່ເຄີຍເຫັນ ເຮົາບໍ່ເຄີຍມີ. ເຈົ້າເຄີຍມີລົດຈັກ? ເຮົາບໍ່ເຄີຍມີລົດຈັກ ເຮົາຂັບບໍ່ເປັນ ເຮົາບໍ່ມີຫຍັງ ເຮົາບໍ່ຈັກ. ເຮືອນເຈົ້າຢູ່ໃສ? ເຮືອນເຮົາຢູ່ປ່າ. ຈື່ນຳໃຜ? ນຳເຂົາ ເຂົາໄລ່ໜີເຮົານະ. ຍັງຈະໄລ່ໜີ ເຮົາລັກເປັດລັກໄກ່ເຂົາ ເຂົາໄລ່ໜີແຕ່ເຫິງແລ້ວ. ຖາມວ່າພໍ່ແມ່ເຈົ້າມີບໍ່? ພໍ່ແມ່ເຮົາຕາຍແຕ່ນ້ອຍພຸ້ນ ແຕ່ເຮົາຍັງນ້ອຍ ເວົ້າແບບນີ້. ຕໍ່ມາກະ ເຮົາຊັ້ນຈະກິນໝູ ກິນແລ້ວຈະເມືອບໍ່? ກິນໝູ ເມືອ ເຮົາຊິເມືອ. ຖາມວ່າເຈົ້າແມ່ນໃຜ? ໃຜກໍມັນບໍ່ບອກ ບໍ່ຮູ້ບ້ານ ເຂົາມາຮູ້ວ່າເຮົາມາແຕ່ພຸ້ນ ແຕ່ພູພຸ້ນ ແຕ່ເທິງພຸ້ນ ເຮົາພູພຸ້ນ ກົກໄມ້ຫຼາຍໆ ເວົ້ານັ້ນ. ແລ້ວກໍມັນຊິອອກ ມັນກະອ່ອນ ກະໂຕມັນອ່ອນແຫຼະ ຢູ່ຖາມ ຫຳ ຫຳ ເປັນຫຍັງຫຳເອີຍ ລູກເອີຍ ເປັນຫຍັງ ຄໍຫັກແລ້ວວ່າເຈົ້ານີ້. ມັນກະເມືອມາ ຮະ ຍັງແມ່ ເຮົາເປັນຫຍັງ? ເຈົ້າເປັນຫຍັງລູກ? ເຈົ້າເວົ້າຫຍັງກິນ? ເຈົ້າຈະກິນບໍ່ໝູ? ໄປ ໄປເຖາະ ໄປພຸ້ນໄປ. ເຈົ້າຢາກກິນໝູບໍ່? ເພິ່ນຖ້າ. ບໍ່ ເຮົາບໍ່ກິນ ເຮົາຢາກ ເຮົາ ເຈົ້າວ່າຄະລຳ ຄະລຳເຮົາກໍບໍ່ກິນ ກໍໝົດເລີຍ. ກໍຕາມຄລິບຫັ້ນແຫຼະເນາະ. ຕອນນັ້ນ ຕາມຄລິບຫັ້ນແຫຼະ. ຕອນນີ້ນະ ປະເທາະອັດຄລິບໄວ້ຢູ່. ຕອນນີ້ກໍຄາວຽກໜ້ອຍໜຶ່ງ. ກໍຄືນັ້ນຫັ້ນແຫຼະພີ່ນ້ອງ ຕາມທີ່ປ້າເວົ້າໄປ ກໍຄືທີ່ປ້າເວົ້າຫັ້ນ ມີຄລິບເບິດເລີຍນະພີ່ນ້ອງ ໂຕກະປີເປີດຫັ້ນແຫຼະ ແລ້ວກໍຍັງມີອີກໜ້ອຍໜຶ່ງຄລິບຫັ້ນ ປະມານນາທີ 2 ນາທີ ແຕ່ວ່າກະປີບໍ່ໄດ້ນັ້ນ ຕອນປ້າບໍ່ໄດ້ຖ່າຍກະເຂົ້າຄືກັນ ເຂົ້າແຕ່ແລກນະບໍ່ຮູ້ ປ້າໄປນັ້ນ ໝໍຫັ້ນແຫຼະ ໝໍມາຂ້າໝູຂ້າຫຍັງຫັ້ນແຫຼະ ຂ້າໃຫ້ກິນແລ້ວ ບອກໃຫ້ເມືອ ໄລ່ໃຫ້ເມືອຫັ້ນແຫຼະ. ກະປີບໍ່ເຄີຍເຊື່ອເລື່ອງນີ້ຈັກເທື່ອເລີຍເດ້ພີ່ນ້ອງ ກໍຈົນມາເຈີນີ້ແຫຼະ ຊ່າງທີ່ວ່າແຫຼະພີ່ນ້ອງ ກະປີບໍ່ຮູ້ຫຍັງເລີຍທີ່ມັນກ່ຽວກັບເລື່ອງແບບນີ້ ເຮົາບໍ່ຈັກເລີຍ ບໍ່ເຄີຍເຈີ ບໍ່ເຄີຍເຫັນ ແລ້ວກະບໍ່ແມ່ນລົບຫຼູ່ດອກ ແຕ່ວ່າເຮົາບໍ່ໄດ້ອັນນັ້ນຫັ້ນແຫຼະ. ຕອນນີ້ຕ້ອງໄດ້ປິດໄຟເບິດ ເຮັດຕາມພິທີ ນີ້ຕ້ອງໄດ້ປິດໄຟໝົດ ເຮັດພິທີເພິ່ນ ເຮັດພິທີ. ລຸງເອົາໄປຖິ້ມພີ່ນ້ອງ. ເຂົາຕິດເຈົ້າ. ໄປແລ້ວບໍ່? ຮະ? ຖາມມັນກໍໄດ້ບໍ່? ນາງໄປຫຼິ້ນບ່ອນອື່ນໄປ ນາງໄປ. ເປັນຫຍັງ? ຮະ? ບໍ່? ມັນໄປ ມັນອອກໄປແລ້ວ ມັນອອກໄປແລ້ວມັນຈຶ່ງຫຼັບ. ນີ້ກູເທື່ອ. ອອກໄປມື້ນີ້ແຫຼະ ເວັນນີ້ມັນອອກໄປກະ ເວັນນີ້ແລ້ວ. ມັນອອກໄປແລ້ວ ແລ້ວກະມັນຫຼັບນີ້ ມັນຍັງນອນຢູ່ ຈັກໜ້ອຍມັນກໍເມືອ ເມືອກໍປົກກະຕິ. ຫຳເອີຍ ຕ້ອມ ຫຳ ລຸ ລຸເມືອບໍ່? ຮະ? ຮູ້ຢູ່. ຮະ? ຍັງນອນບໍ່ຕ້ອມ? ຫຶ? ໄດ້ກິນແລ້ວບໍ່ໝູຫະ? ຮະ? ກິນແລ້ວ? ໄດ້ກິນແລ້ວບໍ່ໝູ? ໄດ້ກິນແລ້ວກໍເມືອ ໄດ້ກິນແລ້ວກໍເມືອເດີ. ໝູກໍໂຕບັກໃຫຍ່ແລ້ວ ຫາກິນແລ້ວ. ກິນແລ້ວບໍ່? ກິນໝູເມືອໂລດ ກິນແລ້ວເມືອ. ກິນແລ້ວກໍເມືອເດີ. ເມືອເອົາຂາຖິ້ມໄວ້ກ່ອນ. ບໍ່ເມືອເຂົາຂາຖິ້ມໄດ້ບັດນີ້. ກິນແລ້ວບໍ່? ໄປນ້ອງນີ້ລະ. ຮະ? ໄດ້ຍິນແລ້ວ ໄດ້ຍິນແລ້ວບໍ່? ແລ້ວກໍຖາມນະ ເຈົ້າຮູ້ຈັກຂ້ອຍ? ຮູ້ບໍ່ຂ້ອຍ? ຮະ? ເຈົ້າຮູ້ບໍ່ຂ້ອຍ? ບໍ່ຮູ້. ໃຜນີ້? ບໍ່ຮູ້ໃຜເລີຍ. ອ້າວ ໃຜນະຊະ? ຄືຫຼາຍຄົນແທ້. ບໍ່ຮູ້. ອ້າວ ກິນແລ້ວກໍເມືອລະ ເຈົ້າວ່າກິນໝູແລ້ວກໍເມືອ ບໍ່ທັນເມືອບໍ່? ຮະ? ບໍ່ ເມືອແລ້ວ. ເມືອແລ້ວ ເມືອແລ້ວບໍ່ລູກ? ເອີ ເມືອແລ້ວ ເມືອແລ້ວເດ້. ຢາກນອນບໍ່ຕອມດຽວນີ້? ຢາກນອນນະ. ຮ້ອນ ບໍ່ຢາກນອນ. ຮ້ອນບໍ່? ເມື່ອກີ້ມັນເຈັບ ມັນໄຫ້ຢູ່ບໍ່? ເມື່ອກີ້ນີ້ແຫຼະ ເຈັບ ມັນກໍເຈັບບໍ່ເມື່ອກີ້? ບໍ່ ບໍ່ໄດ້ເຈັບ ແຕ່ມັນຢູ່ໃນຮ່າງຕະຫຼອດແລ້ວ ບັດນີ້ແຫຼະ ບໍ່ ແບບວ່າເອົາອອກຫັ້ນເດ້ ສູດອອກແລ້ວກໍ ເອີ ສູດອອກແລ້ວກໍ ສູດອອກແລ້ວມັນອອກ ມັນອອກແລ້ວກໍຕົວເອງສະຫຼົບ. ຖາມມັນເມື່ອກີ້ນີ້ບໍ່? ຈື່ບໍ່ ຕອນມັນຈື່ຢູ່ບໍ່? ເປັນຫຍັງເມື່ອກີ້ນີ້? ບໍ່ມື ເຈົ້າບໍ່ເປັນຫຍັງເລີຍ? ກຶ່ງໆ ບໍ່? ເຈົ້າເປັນຫຍັງກີ້ນີ້? ກຶ່ງໆ ບໍ່? ບໍ່ຈັກນະ ເດ້ ບໍ່ຈັກນະ ເຫັນ ບໍ່ຈັກຫຍັງເລີຍ. ເອົາ ເພິ່ນເຮັດຫຍັງຊະ? ບໍ່ຮູ້ ຈັກແຕ່ຮ້ອນໆ ຊື່. ມັນຈະອອກແລ້ວບັດນີ້ ມັນອອກແລ້ວເດ້. ບໍ່ມາແລ້ວຕິບັດນີ້? ບໍ່ມາແລ້ວ ບໍ່ແມ່ນພີ່ນ້ອງ ຂ້າຖິ້ມແລ້ວບັດນີ້. ເອີ ຂ້າຖິ້ມແລ້ວ ມັນນີ້ມັນເມືອບ້ານມັນແລ້ວ ເມືອ ມາບ່ອນໃດ ມາຢູ່ ມາທາງໃດກໍເມືອທາງນັ້ນ. ບໍ່ ແບບນີ້ຄູ່ມື້ບໍ່? ຢູ່ໂຮງໝໍກໍເປັນບໍ່? ເປັນແຕ່ມັນ ແມ່ເພິ່ນເປົ່າ ມັນກໍມີສະຫຼົບເນາະ. ມັນບໍ່ໄດ້ອອກ ແລ້ວມັນເຈັບຊື່ໆ ມັນບໍ່ໄດ້ອອກ. ເມື່ອກີ້ນີ້ຄືລຸງເອົາໝູໄປຖິ້ມເນາະ. ເອົາໄວ້ໃຫ້ເພິ່ນກິນນັ້ນແຫຼະ. ໝູໃຫ້ກິນແລ້ວບໍ່? ເອີ ກິນໝູແລ້ວກໍເມືອແລ້ວເດ້. ເຮົາບໍ່ໄດ້ຖ່າຍ ເຮົາຈົນສົ່ງກັອບປີ້ເດ້ ມື້ກີ້ເຮົາອັດຄລິບຢູ່ເທິງ. ໄອ້ກອບກໍທັນບໍ່ ເຮົາເອົາໄປຖິ້ມ ເອົາກະໂທງໄປຖິ້ມ. ຕອນເອົາໄປນັ້ນມັນບໍ່ໄດ້ຖ່າຍ ພໍດີຕອນລຸງເອີ້ນຫັ້ນ. ເອີ ເມື່ອແຕ່ລຸງເອີ້ນ ຕອນເອົາໄປບໍ່ທັນ. ແລ້ວ ແລ້ວບໍ່ຕິພິທີນີ້? ແລ້ວແຫຼະ. ເຮົາຖ່າຍບໍ່ໄດ້. ເມືອແລ້ວ ຢູ່ເມືອແລ້ວ ສອງແລ້ວ. ເມື່ອກີ້ນີ້ການເວົ້າກໍປ່ຽນໄດ້. ປ່ຽນໄດ້ ເຮົາຖາມມັນກໍ ເຂົາບອກວ່າປ່ຽນໝົດ. ມື້ເຊົ້ານີ້ແຮ່ງອັນນັ້ນອີກ ເວົ້າພາສາລາວເທິງອີກ. ພາສາລາວເທິງ. ເວົ້າລາວກັບສຳນຽງລາວເທິງ. ເວົ້າລາວແຕ່ສຳນຽງລາວເທິງ. ຕ້ອງເອີຍ ດີຊະບັດນີ້ນະ. ມັນບໍ່ໄດ້ເຈັບບາດແຜແລ້ວເນາະ. ມັນກໍເຈັບບາດແຜນະ ມັນ ມັນບໍ່ໄດ້ເຈັບບໍ່ຕອນແຜ? ຄັນ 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 ຄັນ. ມັນຊິເຊົາແລ້ວ ມັນຄັນ. ດີໆ ອັນປະບາດມັນ ຊີ້ນມັນຕິປຸ່ມແລ້ວ. ຖ້າມັນຄັນແລ້ວມັນຊິເຊົາແລ້ວ ບໍ່ເກີນ 2 ມື້ດອກ. ຂ້າເຕົາເນາະ. ມັນບອກຂ້ອຍເດ້ ຂ້ອຍຢາກນອນ ມັນຢາກນອນ ມັນຊິອອກ. ຂ້ອຍຊິນອນ. ມັນຊິອອກ ອອກຈົບໄປ. ດີໄວໆ ຊະ. ມັນບໍ່ເວົ້າຊີ້ເນາະ ອັນມືມັນບໍ່ເວົ້າ. ເຮົາຖາມມັນ ເມື່ອແລ້ວ. ເຫັນຫຼາຍຄົນຕິ. ຫຼາຍຄົນ ບໍ່ຈັກໃຜເລີຍແຫຼະ ເຫັນ ບໍ່ຈັກໄດ້ ບໍ່ຮູ້. ຖາມ ຮູ້ຈັກແມ່ຕົວເອງກໍບໍ່ຮູ້. ເປັນໃດ? ເປັນຫຍັງ? ບໍ່ເປັນຫຍັງແລ້ວ ດີແລ້ວ. ມີແຮງແລ້ວຕິ? ມີແຮງແລ້ວບາດ. ໄປໂຮງຮຽນໄປເສັງແລ້ວບັດນີ້. ອອກມາໂຮງຮຽນນຳ ໄປເສັງນຳເຂົາຫຼາຍ. ເມື່ອຍແລ້ວມັນອອກ. ຂາດໂຮງຮຽນມັນກໍດົນແລ້ວ. ເມື່ອຍບໍ່ຫຳ? ມັນອອກກໍເມື່ອຍແຫຼະ. ເມື່ອຍ ຈຳບໍ່ໄດ້ກິນຫຍັງ. ຫິວເຂົ້າແລ້ວບໍ່ຕ້ອມ? ຫິວເຂົ້າບໍ່? ບໍ່. ຫິວເນາະ. ມີແຕ່ໂທມື ໂທມືອອກແລ້ວ. ອັນນີ້ເຊົາແລ້ວແຫຼະ. ເຊົາແລ້ວ. ເອີ້ນວ່າແມ່ນກາງຄືນຈັ່ງຊີ້ແຫຼະ ແມ່ນກາງຄືນ ມັນອອກໄປແລ້ວກະໝໍອ້ອຍອອກແລ້ວກະແລ້ວ. ມັດແໜ້ນເອົາເລີຍເດ້. ເດ້ ຫວ່ານກັນກະ ອື່ນແມ່ຊິມັດອັນນັ້ນກັນ. ເຮົາເຄີຍເຫັນຢູ່ ເຫັນແຕ່ເກົ່າ ນ້າສາວຢູ່ບ້ານນີ້ເນາະ ຕອນເຮົາຍັງນ້ອຍນະ. ບໍ່ຢາກເອີ່ຍຊື່ລາວເນາະ. ຢາກເອີ່ຍຊື່ ລາວນະໄຫ້ໂງກໆເລີຍ. ມັນຂຶ້ນຫ້ອງແລ້ວ. ເພິ່ນຢູ່ບ້ານເຮົາ ແຕ່ເກົ່າອີ່ແມ່ບໍ່ໄດ້ໃຫ້ໄປໃດ. ຄັນຄວາມໝາຍວ່າ ຄັນມັນເຂົ້າຜູ້ໃດແລ້ວ ເຂົາບໍ່ໃຫ້ເດັກນ້ອຍໄປໃກ້. ໂທຫາແລ້ວ ອາທິດໜຶ່ງ. ອ້າວ ຍັງບໍ່ໄດ້ຫາຢູ່. ຍາກຕອນຕິດ ທິດໜຶ່ງເຕັມໆ ເທົ່າໄຫຼ່. ໄປໂຮງຮຽນເລີຍ ໄປໂຮງຮຽນ. ເພິ່ນເປົ່າຕະບິດເທົ່າເມືອບໍ່ ເທົ່າເມືອເນາະ. ເພິ່ນເປົ່າຕະບິດ ເຊີໄວ້. ບໍ່ເຄີຍເຫັນຈັກເທື່ອ. ເຊັນເຊີ ໃນມືເຈົ້າກໍມີແມ່. ເອີຍ ເອົາພອງອອກລະ. ຄລິບຫຍັງບໍ່ເຖົ້າ? ເອົາຄລິບມັນຢ້ານ. ຟັງສຽງເອົາກໍໄດ້. ນີ້ເດມັນນົກ. ນີ້ເດ ເບິ່ງເຊົ້ານີ້ ສອງມື້ມັນນົກ. ມັນຢ້ານໝໍເດ້. ອັນນີ້ບໍ່ໄດ້ເດ້ ບໍ່ໄດ້ຮູ້ຈັກຕົວເອງໄຫ້. ຈະຢ້ານໝໍ ຈະບໍ່ຮູ້ໝໍເປົ່າ ບໍ່ຮູ້ຈັກເລີຍ. ຮູ້ຈັກຢູ່ບໍ່ຕອນນີ້? ນັ້ນແຫຼະ ເທິງເຮືອນພຸ້ນ ໄຫ້ ໄປເທິງເຮືອນພຸ້ນ ລູກໄຫ້ຍັງຖາມຢູ່. ຄືເທິງເຮືອນລະ ບັດອູ້ມຄືເທິງເຮືອນ. ສຽງຄລິບມັນນະ ຄືເທິງເຮືອນນະ. ເອີ ຕ້ອງເຫັນເທິງເຮືອນ. ຕ້ອມກໍຍັງບໍ່ໄດ້ຟັງແມ່ນບໍ່? ອຸ້ມຄືເທິງເຮືອນ. ແຕ່ແບັດມັນຊິເບິດ. ອ້າວ ນອນ. ນອນກໍຕ້ອງ. ໄປເຮັດກິນນະ. ຢ້ານ. ຖາມເບິ່ງວ່າຜ້າມີຫຍັງແດ່ແລ້ວລະ. ຖາມເບິ່ງ ຖາມເບິ່ງກະບ່າວເນາະ. ມີຫຍັງກໍເວົ້າລູກຫຼານ. ມີໃຫ້ເວົ້າແຈ້ງຫຼາຍ. ເວົ້າໄດ້ພາວ ຢ່າເວົ້າວ່າພີ່ນ້ອງພີ່ແນງກໍລໍໄດ້ໂຕກໍໄດ້ລູກເອີຍ. ຈັກຢູ່ວ່າພີ່ນ້ອງກະ ແລ້ວຕາມຮີດຕາມຄອງໂຕແລ້ວນ້ອງເອີຍ. ຮີດຄອງແລ້ວ. ມີຫຍັງ ມີຫຍັງເວົ້າ. ມາປະລະບໍ່? ເອີຍນ້ອງ ເອີຍນ້ອງແລ້ວຫາ ຮີດເວົ້າ. ຮີດເວົ້າປະບໍ່ໄດ້ແລ້ວ. ມີສຽງອີກບັດໜຶ່ງ ເຮົາກໍຍັງບໍ່ເຂົ້າໃຈເດ້ພີ່ນ້ອງ ເບິ່ງກ່ອນເດີ. ຢາກແຫ້ງ ມັນຢາກຄືຊີ້ນ ຢາກເປັນຊີ້ນ. ເຈົ້າຢາກໂຕະເດີ ກິນແລ້ວລະເຈົ້າມືອີ່ຫຼີເດີ. ເຈົ້າຢ່າຂີ້ໂຕະແທ້ໆເດ້ ບາບແຕ່ຂີ້ໂຕະ. ເຂົາຈັບເຈົ້າໄດ້ກັນ ເຈົ້າຂີ້ໂຕະ. ມັນບໍ່ຮູ້ເດ້ຕຳຫຼວດ. ຕ້ອງຮູ້ບໍ່ຕອນນີ້? ຕອນນີ້ຍັງຮູ້ຢູ່. ເອີ ຕອນຕົວເອງວ່າຮູ້ບໍ່? ຮູ້ຈັກ ຈັກ ຈັກ ມືຫົວນະ ເຈົ້າກິນແລ້ວເຈົ້າກໍມື ເຈົ້າເຮັດຫຍັງ? ຮູ້. ນີ້ແມ່ນພີ່ນ້ອງເຈົ້າຢູ່ນັ້ນ. ໃຫ້ກອບກໍຍັງກິນ ບໍ່ໄດ້ ພີ່ນ້ອງເຈົ້າ. ເວົ້າພາສາລາວເທິງແດ່. ເວົ້າພາສາລາວເທິງ. ໂອ້ ພຸ້ນ ເອີ ນັ້ນແຫຼະ. ຖ້າຄົນນະເອີ ໃນເຮືອນມີສາມຄົນ. ໄປໃສລະພຸ້ນ? ນີ້ບໍ່ເນັດ ນີ້ບໍ່ເນັດ ໃຜເວົ້າ? ເອີ ນີ້ລະ ບໍ່ໄດ້ກິນເຂົ້າ ບໍ່ໄດ້ເຂົ້າ ເອົາໂລດ ເຂົ້າໄປຖິ້ມ. ສຳນຽງບໍ່ໄດ້ແມ່ນສຳນຽງຕອມເວົ້າເດ້. ຂ້ອຍລັກ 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 ຂ້ອຍຂີ້ລັກ. ລັກເປັດລັກໄກ່ ເປັດລັກໄກ່ແລ້ວເຂົາໄລ່ໜີ. ເຂົາຈັບໄດ້ເຂົາໄລ່ໜີ. ສຽງ ມັນສຽງ ມ່ວນສຽງມັນຊ່ຳຕອມ. ສຽງຕອມ ສຽງຄົນລະສຽງເລີຍ. ຟັງແລ້ວບໍ່ຮູ້ ເຂົາໄລ່ຂ້ອຍຫຼາຍປີແລ້ວ. ສຳນຽງລາວເທິງ ຊົນເຜົ່າຕອນທີ່ເຮົາໄປຖ່າຍຄລິບຫັ້ນນະພີ່ນ້ອງ ອັນດຽວກັນເລີຍ. ກໍຟັງກ່ອນ. ໂອເຄພີ່ນ້ອງ ເຫັນບໍ່ເມື່ອກີ້ນີ້ ເຮົາບໍ່ຊ່າງຊິເວົ້າແລ້ວ ປ້າຖາມ ຈື່ບໍ່ຜູ້ນີ້ ແມ່ຕົວເອງຫັ້ນແຫຼະ ຈື່ບໍ່ ແລ້ວກໍຊີ້ໃສ່ກະປີ ຈື່ບໍ່ຜູ້ນີ້ ບໍ່ຮູ້ຈັກ ບໍ່ຮູ້ຈັກເລີຍວ່າແມ່ນໃຜ. ເຮົາບໍ່ເຄີຍເຈີຈັກເທື່ອເດ້ພີ່ນ້ອງ ນີ້ເປັນຄັ້ງແລກເລີຍທີ່ເຮົາເຫັນ. ກະປີບໍ່ແມ່ນຕ້ອງເວົ້າດອກພີ່ນ້ອງ ບໍ່ແມ່ນລົບຫຼູ່ດອກ ເຮົາບໍ່ເຄີຍເຊື່ອເລື່ອງແບບນີ້ຈັກເທື່ອ. ເຂົາເຈົ້າເວົ້າກະໂດຍໆໄປ ແຕ່ວ່າເຮົາບໍ່ເຊື່ອ ແຕ່ເຮົາບໍ່ໄດ້ລົບຫຼູ່ເດ້ພີ່ນ້ອງ. ແລ້ວກະຄວນໃຊ້ວິຈາລະນະຍານໃນການຮັບຊົມ. ເພິ່ນເຮັດພິທີແລ້ວ ຕອນລຸງເອົາໝູໄປຖິ້ມ ມັນຍັງບໍ່ໄດ້ ຖ່າຍບໍ່ທັນ ຕອນສຳພາດປ້າແຫຼະພີ່ນ້ອງ ກຳລັງຊິຍ່າງລົງໄປ. ພໍດີເພິ່ນເອົາໝູໄປຖິ້ມ ແລ້ວກໍຕອນເອີ້ນນັ້ນ ກະປີກໍບໍ່ຈື່ວ່າໄທທັນບໍ່ ຕອນລຸງເອີ້ນອອກໄປແລ້ວບໍ່ ແລ້ວໝໍເພິ່ນອັນນັ້ນ ບາດໜຶ່ງແລ້ວກໍຫຼານຢາກນອນນັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ເຮົາບໍ່ຊ່າງຊິເວົ້າຫຍັງເລີຍຄລິບນີ້ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້ ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີແດ່ເດີພີ່ນ້ອງ ແລະຖ້າຕິດຕາມຄລິບຕໍ່ໄປ EP ຕໍ່ໄປວ່າເຮົາຊິໄປຫາໃຜ ກໍຄືເຮົາມີແຜນຊິເຮັດເຮືອນໃຫ້ຜູ້ພິການນັ້ນແຫຼະພີ່ນ້ອງ. ອີ່ຕົນລາວໄດ໋ ເພາະວ່າລາວໄຫ້ ມື້ຄັ້ງລ່າສຸດທີ່ເຮົາໄປ ຜູ້ໃດເບິ່ງຄລິບກໍໜ້າຈະຮູ້ ໄຫ້ແທ້ໄຫ້ວ່າ ເຂົາເຈົ້າເອົາສິ້ນລາວ ລາວໜ້າຈະອຸກຫັ້ນແຫຼະ ຢາກຂ້າຕົວຕາຍ ຢາກອັນນັ້ນ. ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໆໄປ. ສຳລັບຄລິບນີ້ ປີຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.